ເປັນຂົ້ວ ພີ່ນ້ອງນີ້ເນາະ ຄ້າຍໆຂົ້ວຫຼືແກງ ເປັນປະເພນີແປກໆ ທີ່ເຮົາບໍ່ເຄີຍເຫັນທາງບ້ານເຮົາມາກ່ອນ ພີ່ນ້ອງ. ສ່ວນຫຼາຍເຮົາຍົກເຮືອນ ຍົກຊານຢູ່ບ້ານເຮົາ ແລ້ວເພິ່ນຊິລ້ຽງກັບເຂົ້າ ຕອນເຊົ້າ ຢູ່ທາງເຮືອນບ່າວລີ ທາງບ້ານບ່າວລີຄືກັນ ຫາຕອນເຊົ້າ ແລ້ວກິນຕອນເຊົ້າເລີຍ. ແຕ່ວ່າອັນນີ້ຕອນເຊົ້າເພິ່ນບໍ່ລ້ຽງ ເພິ່ນມາລ້ຽງກັນຕອນກາງຄືນເນາະ. ເລີກວຽກເລີກງານມາແລ້ວກໍພາກັນມານັ່ງກິນເຂົ້າກິນນ້ຳ ແລ້ວກໍມາສະແດງຄວາມຍິນດີນຳນ້ອງເດີມເພິ່ນ ກໍເປັນການ ເຊີນ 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 ເຊີນ. ເຊີນເລີຍ ເຊີນເລີຍ ຈັກໜ້ອຍໝາຊິຊິງໄປກ່ອນ. ຈັກໜ້ອຍໝາຊິເອົາກ່ອນເດີ ຈັກໜ້ອຍ. ເອົາ ເຊີນ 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 ເຊີນ. ມາເດີ ໂດຍ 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 ມາເດີ ມາເດີ ລູກຫຼານ FC ທັງໄທ ທັງລາວ ຕ່າງປະເທດ. ໂອເຄ ໂອເຄ. ພີ່ນ້ອງເອີຍເນາະ ບັດນີ້ກະຕັດພາບມາຊ່ວງແລງໆ ພີ່ນ້ອງເອີຍເນາະ ພໍດີ ທາງຊາວບ້ານຊາວຊ່ອງ ຍາດຕິພີ່ນ້ອງ ທາງ ໝູ່ບ້ານນ້ອງເດີມນີ້ແຫຼະ ເພິ່ນກະພາກັນມາ ຮັບປະທານອາຫານ ຫຼືວ່າທາງນ້ອງເດີມເອງກະໄດ້ເອົາເຂົ້າເອົານ້ຳຕຽມລ້ຽງ ຕຽມສູ່ແຂກສູ່ຄົນຫັ້ນແຫຼະກິນ ເພາະວ່າມື້ເຊົ້ານີ້ນະ ເພິ່ນບໍ່ໄດ້ ຕ້ອນຮັບ ມີແຕ່ເພິ່ນມາຍໍມາຍົກໄປ ແລ້ວກະເພິ່ນພາໄປເຮັດວຽກເຮັດງານຕອນເຊົ້າ ແລ້ວກະຕອນແລງວ່າງຈາກວຽກຈາກງານ ແລ້ວກະພາກັນມາຍໍເຂົ້າຍໍນ້ຳກິນ ແລ້ວກະນັ່ງຄຸຍນັ່ງໂອ້ນັ່ງລົມກັນ ພີ່ນ້ອງເອີຍ ຕາມປະເພນີ ຕາມ ຮີດຄອງເພິ່ນເຄີຍເຮັດກັນມາແນວນີ້ວ່າຊັ້ນເນາະ ພີ່ນ້ອງເນາະ. ເພິ່ນກະຍໍກິນເຂົ້າກິນນ້ຳຕາມປົກກະຕິຫັ້ນແຫຼະ ຍາດຕິພີ່ນ້ອງຊາວບ້ານຊາວຊ່ອງກໍມາສະແດງຄວາມຍິນດີນຳເນາະ ສະແດງຄວາມຍິນດີນຳ ນ້ອງເດີມກັບນ້ອງເດັ່ນວ່າຊັ້ນ ທີ່ເພິ່ນມີ ເຮືອນໃໝ່ ກຳລັງຊິໄດ້ເຮືອນໃໝ່ຢູ່ວ່າຊັ້ນເນາະ ພີ່ນ້ອງ. ກຳລັງຕຽມເຂົ້າຕຽມນ້ຳເນາະ ຕຽມນ້ຳອັດອອກອັດລົມ ນ້ຳທີ່ບ່າວລີຊື້ມາໃຫ້ມື້ວານນີ້ຫັ້ນແຫຼະ ແລ້ວກໍຕຽມເປັນລາບ ບໍ່ຈັກເພິ່ນເຮັດຫຍັງກິນ ເພາະວ່າບ່າວລີກໍຫາກໍມາແຕ່ບ້ານນ້ອງສາລີ ພີ່ນ້ອງເອີຍເນາະ. ເພິ່ນກໍ ກຳລັງຕຽມກັນເນາະ ທີມງານເຮົາກໍກຳລັງມາ ພີ່ນ້ອງເອີຍ. ຫືມ ສະບາຍດີ ສະບາຍດີ. ແຊບ ບໍ່ໄດ້ຖ່າຍທຳນຳກັນບໍ່ຊະ? ຖ່າຍ ຖ່າຍຈັກໜ່ອຍ. ເອີ ອັນນັ້ນນ້ອງມອບເຄື່ອງດື່ມໃຫ້ກັນ. ໄປເອົາມາ. ຖ້າຄືບໍ່ຖ່າຍທຳກັນ? ຖ່າຍກ່ອນ ມັນຈຶ່ງລະອຽດດີ. ຊຸມເຈົ້າເມືອບໍ່ມື້ນີ້? ຈັ່ງວ່າ ຊິນອນພີ້ອີກບໍ່? ທີ່ຊິງກັນກໍມີ. ຊິຍິນດີນຳ. ແລ້ວແຕ່ແຫຼະເຈົ້າພາບເດ້. ບາງເທື່ອເມືອກໍມີ ເພາະວ່າແມ່ຢູ່ເຮືອນຖາມຫາແລ້ວ ບໍ່ໄດ້ ບໍ່ໄດ້ຄອບເພິ່ນບໍ່ຊະ? ບໍ່ໄດ້ຄອບເພິ່ນບໍ່ຊະ? ເຂົາຄອບແຕ່ວ່າບໍ່ໄດ້ເມືອຫຼາຍວັນແລ້ວເດ້ ມີແຕ່ບ້ານພັກຢ່າງດຽວ. ໂອ້ ເສຍງານຕະຫຼອດນະ. ໂດຍ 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 ໂດຍ. ໂອເຄຊະ ໄປມາເບິ່ງພີ້ແຫຼະ ເພິ່ນກຳລັງຊິຕຽມເນາະ ຊິຕຽມ ລ້ຽງແຂກລ້ຽງຄົນ ກະນ້ຳຈິດນ້ຳໃຈນີ້ແຫຼະ ພີ່ນ້ອງເອີຍເນາະ. ເບິ່ງ ເບິ່ງ ໂອເຄ ໂອເຄ. ໂດຍ ໂດຍ ທາງຫົວໜ້າອັນນັ້ນໄປສັ່ງເລີຍ ບໍ່ຈັກຊື່ເລີຍ ຫົວໜ້າດີ. ເຮົາ ທີມງານບ່າວຕຽງກໍໄດ້ ທີມງານບ່າວຕຽງທອງເນາະ. ຂອບອົກຂອບໃຈ ໂດຍ ທີ່ມາຊ່ອຍນາງເດີມອັນນີ້ ຢູ່ໜ່ວຍເຮົາ. ໂດຍ ໂດຍ ຂອບອົກຂອບໃຈ ໂດຍ ຜູ້ໃຫຍ່ໃຈບຸນທາງບ້ານ ປະເທດລາວນີ້ ແລະ ຢູ່ປະເທດນອກ ຜູ້ໃດໃຫ້ຢູ່ບຸນກຸສົນນີ້ມາຊ່ອຍເພິ່ນນີ້ ຂອບອົກຂອບໃຈຫຼາຍໆ ໃຫ້ຄວາມເຈັບຢ່າສູ່ໄດ້ ຄວາມໄຂ້ໃຫ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ໝານ. ໂດຍ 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 ເອົາ ຂອບໃຈ ຂອບໃຈ. ອ້າຍລາວນີ້ນາຍບ້ານບໍ່? ບໍ່ແມ່ນນາຍບ້ານບໍ່? ບໍ່ ບໍ່ແມ່ນ. ໂອ້ ຊາວໜຸ່ມ ເພາະວ່າເຮົາບໍ່ເຄີຍເຫັນຈັກເທື່ອ ນາຍບ້ານຈັກເທື່ອ. ຊາວໜຸ່ມ. ຄວາມໝາຍຄືຫົວໜ້າຊາວໜຸ່ມນີ້ຄືຕ້ອງຜ່ານເພິ່ນກ່ອນ. ຫຼືວ່າແນວໃດ? ເຮົາເຂົ້າໃຈ ຫົວໜ້າຊາວໜຸ່ມນີ້ຄືຫຍໍ້ມາຈາກຫຍັງ? ແຕ່ເຮົາບໍ່ຈັກ ເຮົາເຂົ້າໃຈໄດ້ບໍ່? ມາຈາກນາຍບ້ານນັ້ນນະ. ອໍ ນາຍບ້ານເນາະ. ໂອເຄ ເປັນນາຍບ້ານຜູ້ທີໜຶ່ງ. ໂອ້ ຄຳນາຍບ້ານເຮົານີ້ກໍຊິເອີ້ນວ່າຜູ້ຊ່ອຍບໍ່ ຫຼືວ່າ ລູກນາຍບ້ານນະ. ແບບວ່າເພິ່ນຊ່ອຍຂອງນາຍບ້ານ ວຽກນາຍບ້ານ. ຊາວໜຸ່ມກໍຄື ຄັນຊິເວົ້າທາງອັນນັ້ນກໍກະດູກສັນຫຼັງຂອງຊາດ ຄັນຊິເວົ້າໃນໝູ່ບ້ານກໍຄືເປັນແກນນຳຂອງຕົ້ນໆປະຊາຊົນຫັ້ນນະ. ນຳຊາວໜຸ່ມ ພວກຊາວໜຸ່ມໄວໜຸ່ມ ອັນນີ້ແຫຼະເປັນຫົວໜ້າຂອງຊາວໜຸ່ມໄວໜຸ່ມ. ໂດຍ ໂດຍ ປະຊາຊົນຕ່າງໆ ອັນນັ້ນໃນບ້ານ ເພາະວ່າບໍ່ຄ່ອຍໄດ້ຍິນປານໃດທາງບ້ານເຮົາເນາະ. ຫົວໜ້າຊາວໜຸ່ມທາງເຮົາບໍ່ຄ່ອຍມີເດ້. ມາພີ້ໄດ້ຍິນພີ່ນ້ອງ ບໍ່ເຂົ້າໃຈຫັ້ນນະ ກໍເລີຍ ທາງລະບົບການເມືອງ ກໍຖາມກັນ. ຄືທາງບ້ານເຮົານີ້ຊິແບບຫຍັງອ້າຍ? ຄຳແບບບ້ານເຮົານີ້ມີຄືກັນບໍ່? ຄືອັນປະເພນີທາງບ້ານເຮົາຊິເປັນຫຍັງ? ເຈົ້າຊິເປັນຫຍັງ? ຄືທາງບ້ານເຮົາ ມີຫັ້ນແຫຼະ ມີແຕ່ເລື່ອງຮີດຄອງປະເພນີ ອັນສຸດພວກເຖົ້າແກ່ແນວໂຮມ ກໍອີງຕາມຂັ້ນຕອນນີ້ ໃນສາຍພວກນີ້ ອັນ ຈ້າ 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 ໂອເຄ ໂອເຄ ກໍໄດ້ແລ້ວ ກໍໄດ້ແລ້ວ. ໂດຍ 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 ຂອບໃຈ ຂອບໃຈ. ໄປ ມີແຕ່ແລ້ວບໍ່ໄດ້ບໍ່ ອາຫານການກິນເຈົ້າ? ແລ້ວ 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 ແລ້ວມີແຕ່ພາ ທີນີ້ພາໃຫ້ພວກອັນນັ້ນ ອ້າຍນ້ອງນີ້ຢູ່ນຳກັນຢູ່ນີ້ ກິນນຳກັນ ກິນນຳກັນຫັ້ນແຫຼະ. ໃຫ້ເພິ່ນນັ່ງແລ້ວກໍເສີບອາຫານການກິນກ່ອນເນາະ. ເອົາໄມ້ມາໃຫ້ກ່ອນ. ໂອເຄ ໂອເຄ ພາໃຫ້ເອມາໄປບ້ານ. ເຈົ້າເຮັດຫຍັງ ມີຫຍັງ ເປີດເບິ່ງ ເບິ່ງ ເບິ່ງ. ຊີ້ນໝູ. ໂອ້ ຊີ້ນໝູທາງບ່າວນົງຕົວນີ້ເນາະ. ໂອເຄ ພີ່ນ້ອງເອີຍ ເອົາແນກຍາວເຍີະ. ເປັນຂົ້ວ ພີ່ນ້ອງເນາະ ຄ້າຍໆຂົ້ວຫຼືແກງ. ອ້າວ ສະບາຍດີເດີນ້ອງເດີມເດີ ລືມສະບາຍດີນະ ຍາມແລງ ພີ່ນ້ອງເອີຍເນາະ. ສະບາຍດີນະບ່າວລີ ສະບາຍດີຜູ້ໃຫຍ່ໃຈບຸນ ສະບາຍດີ FC. ໂດຍ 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 ໂອເຄ ພີ່ນ້ອງເອີຍ ກໍເປັນໃຈນ້ຳລາຍໄຫຼຢູ່ເດ້ແຫຼະ. ໃຜເປັນຄົນເຮັດອັນນີ້ນ້ອງ? ເອື້ອຍ ເອື້ອຍເຈົ້າ. ໂອ້ ນ້ອງເດີມໜຶ້ງເຂົ້າ ເຈົ້າໜຶ້ງເຂົ້າ. ໂອເຄ ໃຊ່ເພິ່ນນັ່ງກັນຢູ່ໃສ ແມ່ແປ້ນນີ້ບໍ່? ແປ້ນເລີຍ ບໍ່ລີ. ໂອ້ໂຫ ແຕ່ງແບບນີ້ເລີຍເນາະ. ບໍ່ມີສາດບໍ່ຊັ້ນນະ? ເອົາສາດມາປູແລ້ວ ຄັນມີສາດກະ ສາດທີ່ປູເດີ ມີຢູ່ບໍ່? ເອົາສາດມາປູໄປ ສາດມາປູກ່ອນໄປນ້ອງເດີມໄປ ມັນຢ່າວ່າມັນເປື້ອນໂພດ. ບັກຫຳ ບັກຫຳກໍຈະພ້າວຢຽບເດີ ຫຳເດີ. ກຳລັງຕັກຕຽມອາຫານການກິນ ພີ່ນ້ອງເອີຍ ກິນສ່ຳເຮົາມີນີ້ແຫຼະ ມີສ່ຳໃດກໍກິນສ່ຳນັ້ນແຫຼະ. ປາໂຕອ້າຍຊື້ມາເດ້ ເຈົ້າເຮັດຢູ່ບໍ່? ເດີມ ຍັງບໍ່ ປາເດ້ ເດີມ ປາທູຫັ້ນເດ້ ຢູ່ໃນເຮືອນບໍ່? ໂອເຄ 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 ລະວັງເດີ ລະຍາມນີ້ເດີ ຈັກໜ່ອຍມາໄປ ຍາມມາເດີ ຫຳເດີ ຮຽບຮ້ອຍແລ້ວຈັກໜ່ອຍຫະ. ກູປູສາດ ປູສາດກ່ອນ ຈະເບິ່ງໝານີ້ເດີ ຍາມໝານຳລາວນີ້ເດີ. ປູສາດໄປ ມັນຊິໄຄແດ່. ໂອເຄ ລ້ຽງເຂົ້າແຂກຄົນຫຍັງ ນຳແລງ. ໃສ່ຫຍັງ? ບໍ່ ລາວຊິເອົາມາຮອງນະ ເບິ່ງຊົງ. ບໍ່ ເອົາສາດໄດ້ແລ້ວ ເອົາສາດນີ້ແລ້ວ ໂອເຄແລ້ວ. ລະວັງເດັກນ້ອຍເດີ ບໍ່ເຂົ້າຢຽບເດີ ຫຳເດີ. ຫຳ ໄດ້ຍິນບໍ່? ຢ່າເຂົ້າຢຽບ. ໂອ້ຍ ຢ່າໝາຍໝົດ. ໂອເຄ ມາ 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 ເສີບ ເສີບ ເສີບ. ເສີບບາດທີນີ້. ໂທ້ ພີ່ນ້ອງເອີຍ ຕຽມຮັບແຂກຄົນເນາະ ມາຕອນແລງ ພີ່ນ້ອງເອີຍເນາະ ບັນຍາກາດ ມາຊິປະເດີມກ່ອນແຫຼະ ມັນຢາກຊີມເບິ່ງກ່ອນແລ້ວ ມັນເບິ່ງ ໃສ່ກ່ອນເດີ ເດ້ໆ ຫັ້ນມັນຈະ ເນາະ ໂອ້ຍ ມັນຊິປະເດີມກ່ອນຄົນແຫຼະ ເປັນປະເພນີແປກໆ ທີ່ເຮົາບໍ່ເຄີຍເຫັນທາງບ້ານເຮົາມາກ່ອນ ພີ່ນ້ອງ. ສ່ວນຫຼາຍເຮົາຍົກເຮືອນ ຍົກຊານຢູ່ບ້ານເຮົາແຫຼະ ເພິ່ນຊິລ້ຽງກັບເຂົ້າຕອນເຊົ້າ ຢູ່ທາງເຮືອນບ່າວລີ ທາງບ້ານບ່າວລີຄືກັນ ຫາຕອນເຊົ້າແລ້ວກິນຕອນເຊົ້າເລີຍ. ແຕ່ວ່າອັນນີ້ຕອນເຊົ້າເພິ່ນບໍ່ລ້ຽງ ເພິ່ນມາລ້ຽງກັນຕອນກາງຄືນເນາະ ເລີກວຽກເລີກງານມາແລ້ວກໍພາກັນມານັ່ງກິນເຂົ້າກິນນ້ຳ ແລ້ວກໍມາສະແດງຄວາມຍິນດີນຳນ້ອງເດີມເພິ່ນ ກໍເປັນການດີເນາະ ພີ່ນ້ອງເນາະ. ກໍຄືກັນຫັ້ນແຫຼະ ແຄ່ວ່າປ່ຽນຈາກກັນຕອນເຊົ້າມາເປັນຕອນແລງຊື່ໆໄດ໋ ພີ່ນ້ອງ ແຄ່ນັ້ນເອງເລີຍເນາະ ບໍ່ມີຫຍັງຫຼາຍ ປ່ຽນຈາກຕອນເຊົ້າມາເປັນຕອນແລງວ່າຊັ້ນຊະ. ໂອເຄ ພີ່ນ້ອງເອີຍ ກໍມີແກງ ຕົວນັ້ນປາບໍ່? ປາທີ່ອ້າຍຊື້ມາ ປາລຸງລີຊື້ມາຕົວນີ້ ປາທູ ຕ້ອງໃຫ້ຄົນມານັ່ງກ່ອນເຮີ້ຍ ເຂົ້າມາເດີ ເຂົ້າມາ ເຂົ້າມາ ເຊີນ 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 ເຊີນ. ເຊີນເລີຍ ເຊີນເລີຍ ຈັກໜ່ອຍ ຈັກໜ່ອຍໝາຊິຊິງໄປກ່ອນ ຈັກໜ່ອຍໝາຊິເອົາກ່ອນເດີ ຈັກໜ່ອຍ ເອົາ ເຊີນ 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 ເຊີນ. ເຊີນ ມີແຕ່ເອົາອັນອ້າຍ ເອົານ້ຳເປົ່າກໍໄດ້ ເອົານ້ຳເປົ່າມາຢາຍກ່ອນ ນ້ຳເປົ່າຫັ້ນ ນ້ຳດື່ມ ເອົານ້ຳດື່ມຫັ້ນ ນ້ຳດື່ມຫັ້ນ ໃຫ້ລາວເອົານ້ຳດື່ມມາຢາຍກ່ອນ ນ້ຳດື່ມ ນ້ຳດື່ມ ອັນນ້ຳອັດລົມ ອັນນັ້ນຢາຍເລີຍກໍໄດ້ ກັບນ້ຳເປົ່າກໍເອົາມາປົນກັນ ມາໂລດ. ໂອເຄ ມາເດີ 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 ໂດຍ ໂດຍ ອ້າວ ກິນເດີ ແຊບໆ ແຊບໆ ບໍ່ມີຫຍັງ ນັ່ງດື່ມໄດ້ເດີ ຂອບໃຈ ຂອບໃຈ ອົບອຸ່ນ ອົບອຸ່ນ ພີ່ນ້ອງເອີຍເນາະ ອົບອຸ່ນ ອົບອຸ່ນ ກິນເຂົ້າກິນນ້ຳ ເພາະວ່າມື້ເຊົ້ານີ້ເພິ່ນຫາແຮງກັນ ມາກິນເຂົ້າກັນຍາມແລງ ບັດທີນີ້ເນາະ. ລາວວ່າຫາກະເຄິ່ງບໍ່ ບ່າວນຸ່ງ? ແມ່ນເດ້ ເພາະວ່າມື້ເຊົ້ານີ້ຫຼາຍເນາະ ເພິ່ນຢູ່ເຮືອນເນາະ. ພໍຢູ່ພຸ້ນ ຢູ່ພີ້ ມາຕໍ່ພີ້ກໍໄດ້ນີ້. ມາ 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 ປາທູກໍຍັງເດີ. ຈ້າ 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 ຈົນແຊບ ຈົນແຊບ ປາໂທ້ ເປັນຄັ້ງແລກ ພີ່ນ້ອງ ທີ່ເຮົາໄດ້ເຫັນເນາະ ໄດ້ເຫັນພີ່ນ້ອງທາງລາວໃຕ້ເຮົາເພິ່ນສາມັກຄີກັນເນາະ ສະໝັກສະໝານສາມັກຄີກັນ ຊ່ອຍກັນ ແລ້ວກໍມາກິນເຂົ້າຄົບກັນ ສະແດງຄວາມດີມົກດີໃຈນຳຜູ້ໄດ້ເຮືອນໄດ້ຊານໃໝ່ວ່າຊັ້ນ ພີ່ນ້ອງເອີຍເນາະ. ກິນ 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 ກິນ. ມາເດີ ໂດຍ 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 ມາເດີ ມາເດີ ໃຈບຸນ ລູກຫຼານ FC ທັງໄທທັງລາວ ຕ່າງປະເທດ. ໂອເຄ ໂອເຄ. ເອົາ ແຊບໆ ແຊບໆ. ອ້າວ ແຊບໆ ແຊບໆ. ເດີ ເດີ ສອງພາ ສອງໂຕະເນາະ ຢູ່ພຸ້ນໂຕະໜຶ່ງ ຍັງບໍ່ເບິດເນາະແມ່ເນາະ ຍັງມີອີກຢູ່ເນາະ. ຍັງ ຍັງ ເອົາໄວ້ນີ້ ຍັງພາ ໂອເຄ ໂອເຄ ຍັງ ເພາະວ່າບາງຄົນກໍຍັງອາບນ້ຳອາບໃນຍັງບໍ່ທັນແລ້ວພີ່ນ້ອງ ເພາະວ່າຍັງຫົວຄ່ຳຢູ່. ບໍ່ເບິດໄດ້ບັດນີ້ບໍ່? ສະບາຍດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ເອົາ ເຊີນ ເຊີນ ເອົາ ເຊີນແຊບ ເຊີນແຊບ ເຊີນແຊບເດີ. ນັ່ງເລີຍ ນັ່ງເລີຍ. ເອົານ້ຳ ເອົານ້ຳມາຢາຍຄົບນີ້ເດີ ນ້ອງເດີມເດີ ຢາຍເພິ່ນໄປແລ້ວຄົບ. ເຂົາເຮັດວຽກ ຄັນເຂົາມາບໍ່ຄົບ. ນ້ຳ ນ້ຳ ນ້ຳ. ນ້ຳຍັງສ່ຳໃດ? ຍັງສອງແພັກບໍ່? ນ້ຳຍັງສອງແພັກເຕັມເລີຍເນາະ. ໂອເຄ ໄດ້ຢູ່ດອກ ໄດ້ຢູ່ດອກ. ມັນບໍ່ພໍກໍເອົານ້ຳສ່ຳແນວເຮົາມີຫັ້ນລະ ສູ່ເພິ່ນກິນ. ໂອ້ ກຳລັງມາເນາະ. ໄດ້ຢູ່ບໍ່? ເດ້ ບ່າວເຈັບລາວກໍເອົາມາສົມທົບເລີຍຫັ້ນນະ ນ້ຳຫວານຫັ້ນ. ດີ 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 ດີ. ໄວ້ພວກມັນລ້າງ. ຢ່າແລ້ວລະ ໃຫ້ມັນຄົບກັນ. ເອົານ້ຳບໍ່? ບໍ່ເຈັບ. ມີຈອກນຳຕິ? ນີ້ເດ້ ຈອກກໍຢາຍແລ້ວແຫຼະ. ຢາຍໃຫ້ເພິ່ນໂລດ. ສະບາຍດີ ສະບາຍດີ ສະບາຍດີທີມງານ. ຢາຍເພິ່ນ ເພື່ອຢາກກິນເປັບຊີເດ້ຮະ. ເພາະວ່າຊື້ຫຼາຍກໍບໍ່ໄດ້ ເພາະວ່າເພິ່ນກໍຊື້ມາຫຼາຍ. ພໍກິນນີ້ແຫຼະ. ເອົາ ຢາຍກັນ ຢາຍກັນ. ມາເດີ ມາເດີ. ຂອບໃຈ ຂອບໃຈ. ນ້ຳກ້ອນກໍມີເດີ ນ້ຳກ້ອນ ນ້ຳແຂງ. ນ້ຳກ້ອນມີບໍ່? ຫິວມັນແຫຼະ. ໂອເຄ ໂອເຄ. ຂອບໃຈ ຢູ່ດີມີແຮງ. ໂອເຄ ໂອເຄ. ເອົາ ແກະເລີຍ ແກະເລີຍ ແກະກິນເລີຍ. ໃຫ້ຍືນໃຫ້ໝັ້ນ ໃຫ້ ຈະບໍ່ໃຫ້ເພິ່ນ ນ້ອງເດີມຂອບໃຈກ່ອນບໍ່? ເດີມຂອບໃຈກ່ອນກໍໄດ້ ວ່າລາວຊື້ມາໃໝ່ເດ້ໂຕນັ້ນ. ນ້ອງເດີມຂອບໃຈກ່ອນຈັກໜ້ອຍກໍໄດ້. ບໍ່ເຫັນ ນ້ອງເດີມຈ່າຍນະ. ເພິ່ນຈ່າຍນ້ຳກ່ອນ ບໍ່ເປັນຫຍັງດອກ ບໍ່ເປັນຫຍັງ. ຍາມແລງ ເຂົ້າຫົວຄ່ຳ. ແຊບຢູ່ບໍ່? ແຊບ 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 ແຊບ. ເອື້ອຍລາວເປັນຄົນເຮັດ ແມ່ບໍ່ເຮັດຫະ? ເຈົ້າບໍ່ເປັນຄົນເຮັດແນວກິນ? ໂດຍ. ໂອເຄ. ແຊບບໍ່? ແຊບບໍ່ແຊບກໍສຸດແຕ່ລາວແລ້ວ ລາວເຮັດເອງນະ. ບໍ່ແຊບກໍບໍ່ເຫຼືອແລ້ວເບິ່ງຊົງນີ້. ຊິເບິດເປັນຖ້ວຍແລ້ວ. ໂອ້ ໄດ້ ໄດ້ ຮະ ໄດ້ຢູ່ ໄດ້ຢູ່. ເອົາ ໃສ່ ຂອບໃຈ ຂອບໃຈ. ມັນຊິເມື່ອຍຈັ່ງຊີ້. ຂອບໃຈຫຼາຍໆ. ພີ່ນ້ອງເອີຍ ເປັນ ແມ່ລາວຫາກໍມາບໍ່? ເອົາບໍ່ ກິນແລ້ວບໍ່ເຈົ້ານະ? ຮະ? ເພິ່ນນັ່ງຮ່ວມນຳເພິ່ນ. ເອົາ ກິນນຳກັນ. FC ເອົາ ອໍ ກໍກິນນຳກັນ ນຳກັນ ນຳກັນ. ເພິ່ນຮ້ອງກໍກິນນຳກັນ. ພີ່ນ້ອງເອີຍ ໂອ້ ເພິ່ນເທເປັບຊີໃສ່ຂວດຫົວເສືອຂອງໃຜຂອງມັນເລີຍເດ້ ກິນງ່າຍໆ ພີ່ນ້ອງເອີຍເນາະ. ອີ່ມແລ້ວ ແລ້ວເບິດແລ້ວ. ໂທ້ ມີແຕ່ເຮົາກໍຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງປະມານນີ້ ແລ້ວກໍຈັກໜ່ອຍຊິໄດ້ອອກເມືອແລ້ວ ພີ່ນ້ອງເອີຍເນາະ. ໃຫ້ເພິ່ນຄຸຍກັນໂອ້ລົມກັນນະ ຕາມສະບາຍເພິ່ນເລີຍ. ມີຢູ່ສອງໂຕະ ໂຕະພຸ້ນໂຕະໜຶ່ງ ພີ້ໂຕະໜຶ່ງ. ກິນເຂົ້າດຽວອີ່ມແຫຼະ. ໃນຖົງນີ້ກໍຈົນຊິເບິດ. ໂດຍ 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 ໂດຍ. ອີ່ມນຳ ພີ່ນ້ອງ ອີ່ມນຳສຳລານເນາະ. ກິນເຂົ້າກິນນ້ຳນຳກັນ. ມາພີ່ນ້ອງເອີຍ ພີ່ຈະມານັ່ງຢູ່ພີ້ກໍໄດ້ ສອງຄົນເພິ່ນ. ເອົາ ນ້ອງເດັ່ນບໍ່ໄດ້ໄປກິນເຂົ້າບໍ່ຊັ້ນນະ? ກິນແລ້ວບໍ່? ໂອ້ ໂອເຄ ໂອເຄ ພີ່ມານັ່ງຮິມພີ້ກໍໄດ້ ເພາະອ້າຍຊິເມືອປະກ່ອນແລ້ວ ພີ່ນ້ອງເອີຍເນາະ. ໃຫ້ສອງຄົນເພິ່ນ ພີ່ມານັ່ງໃກ້ໆພີ້ກໍໄດ້. ໂອເຄ ພີ່ນ້ອງເອີຍເນາະ. ຖືວ່າເສັດສົມບູນ ກໍຍັງຊິມີມາອີກຢູ່ເນາະ ແຂກຄົນກໍເນາະ. ເຈົ້າໜີບໄມກ່ອນນະ. ແລ້ວມີແຕ່ຊຸມອ້າຍຊິກັບປະກ່ອນເດີ ບັດນີ້ເດີ. ໂດຍ ເດີນທາງປອດໄພເດີ ທາງທີມງານ ທີມງານ. ໂດຍ ໂດຍ ກໍຊັ້ນກໍມື້ອື່ນເຈີກັນ ພີ່ນ້ອງເອີຍ. ໂດຍ ກໍມີແຕ່ຝາກໃຫ້ເຈົ້າຂອບມຸກຂອບໃຈ ຂອບບຸນຂອບຄຸນເພິ່ນນັ້ນແຫຼະອີກເທື່ອໜຶ່ງ ຜູ້ເພິ່ນຊື້ກັບເຂົ້າກັບນ້ຳມາໃຫ້ເດີ. ໂດຍ ຊື້ນ້ຳຊື້ໃນຫັ້ນແຫຼະ ຝາກເຈົ້າທັງສອງ ຂອບມຸກຂອບໃຈເພິ່ນແດ່ ລ້ຽງເຂົ້າລ້ຽງນ້ຳແຂກຄົນ ພີ່ນ້ອງເອີຍເນາະ. ບ່າວລີກໍໄດ້ຊື້ນ້ຳຫັ້ນແຫຼະມາມື້ວານ ກັບຊື້ຜັກຊື້ຫຍ້າ ຊື້ປູຊື້ປາແດ່ ມາຫວ່າງຄ່ຳນີ້ກໍໄດ້ເນາະ. ເອົາ ຝາກນ້ອງເດີມຂອບມຸກຂອບໃຈເພິ່ນແດ່ອີກເທື່ອໜຶ່ງເດີ ທັງພໍ່ໃຈດີກັບແມ່ໃຈດີຢູ່ທາງຝັ່ງໄທ. ເພິ່ນບໍ່ໃຫ້ອອກຊື່ອອກສຽງເດີ. ໄປ ໂດຍ ຈັກເລັກຈັກນ້ອຍໄດ້. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ທາງໄທ ທີ່ຊ່ອຍນ້ອງດື່ມກັບນ້ອງເດັ່ນ ຊື້ໃຫ້ນ້ຳ ເປັບຊີ. ໂດຍ. ຜັກ. ໂດຍ. ກິນເຊົ້າ ແລ້ວກະ ແນວຢູ່ແນວກິນຫັ້ນແຫຼະເນາະ. ແນວຢູ່ແນວກິນ. ເຈົ້າ ເຈົ້າ. ຂໍໃຫ້ພວກເພິ່ນຢູ່ດີມີແຮງເດີ. ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ອາຍຸຍືນ ໃຫ້ອາຍຸໝັ້ນຄົງຍືນຍາວ. ໂດຍ. ໃຫ້ລ່ຳໃຫ້ລວຍ. ໂດຍ. ເຮັດວຽກອີ່ສັງກໍຂໍໃຫ້ມັນເກີດມັນເງີຍ ໃຫ້ເຮັງໃຫ້ປັງ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມຫວັງກັບຄວາມປາດຖະໜາເດີ ສາທຸ. ສາທຸ. ໂອເຄ ນ້ອງເດັ່ນຈັກໜ້ອຍ ຈັກໜ້ອຍ. ຂອບຄຸນຫຼາຍໆເດີ. ໂດຍ. ພໍ່ໃຫຍ່ໃຈບຸນ ຫຼືວ່າແມ່ໃຫຍ່ໃຈບຸນທັງຫຼາຍ. ໂດຍ ຂໍໃຫ້ເພິ່ນສຸຂະພາບແຂງແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ໃຫ້ເຮັດວຽກງານອັນໃດຂໍໃຫ້ປະສົບຜົນສຳເລັດ ຂໍໃຫ້ເພິ່ນສຸຂະພາບແຂງແຮງ ຈະເລີນປີຕະຫຼອດປີຕະຫຼອດໄປ ຂໍໃຫ້ເພິ່ນຢູ່ດີມີແຮງ ແລ້ວກະຢ່າເຈັບຢ່າໄຂ້ ລູກຫຼານທາງ FC ກະໃຫ້ໂຊກດີມີແຮງເດີ. ໂດຍ ແລ້ວກະທີມງານ ອ້າຍບ່າວອາລີ ແລ້ວກະອ້າຍບ່າວຕຽງທອງ ແລະທີມງານອ້າຍອານົງ. ໂດຍ. ອ້າຍຕູນ ແລ້ວກະອ້າຍໂກ້ ແລ້ວກະອ້າຍເຈັບ ຂໍໃຫ້ເພິ່ນສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ແລ້ວກະ FC ທາງຝັ່ງໄທ ຫຼືວ່າຕ່າງປະເທດ ຂໍໃຫ້ເພິ່ນສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເດີ ສາ ສາທຸ. ໂອເຄ ຢູ່ດີມີແຮງເດີ. ໂດຍ. ອ້າຍກັບປະກ່ອນ ມື້ອື່ນເຈີກັນນະ. ໂດຍ. ເອົາໄມໄວ້ໃຫ້ອ້າຍແດ່ບັດນີ້. ໂອເຄ ເອົາໆ ໂຊກດີ ໂຊກດີ. ໂອເຄ ໂອເຄ ເຈີກັນ. ໄປພີ່ນ້ອງເອີຍ ມື້ນີ້ຊິໄດ້ແຍກທາງກັບບ່າວນົງໄດ໋ບັດນີ້ຫັ້ນນະ. ມາກ່ອນພີ່ນ້ອງເອີຍ. ບ່າວນົງລາວມາແຕ່ເຊົ້າ. ໂດຍ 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 ສະບາຍດີອີກເທື່ອ. ບາດເຈັບເຮົາເດ້ ຢູ່ໃສ? ເຈົ້າ ນີ້ ໂອ້ຍ ເສື້ອປຽກໄປແລ້ວ ເຈົ້າ ໃສ່ເລີຍ ຕົບເອົາ ຕົວນັ້ນຕີນແປແລ້ວບໍ່ຫະ? ນີ້ ໄດ້ຢູ່ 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 ໂອເຄ ເອີ ຢາກຮູ້ໆຢູ່ໃດ ເຮົາເບິ່ງຊົງເນາະ ບີບເບິ່ງດູ ມັນຕີນເປັນຈັ່ງຊີ້ ຊົງມັນບໍ່? ມັນເປບໍ່? ຊົງ ໂອ້ ໂອເຄ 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 ຊັ້ນນະ ເຈົ້າ ເຈົ້າ ຍັງບໍ່ທັນອອກບໍ່ ເຈົ້າ? ນອນບໍ່ ຫຼືວ່າຊິເມືອ? ນອນບໍ່ ຄິດວ່າຊິເມືອ ແຕ່ວ່າບໍ່ໄດ້ນອນເຮືອນຫຼາຍມື້ ເມືອຫັ້ນແຫຼະ ລາວເມືອຢູ່ແລ້ວ ກັບແລ້ວເນາະ ຂໍລູກເມຍໄດ້ເນາະ ພີ່ນ້ອງເອີຍ ເພິ່ນກະ ໄປໆ ມັນຊິບໍ່ເປັນການເສຍເວລາ ສະຕາດເລີຍ. ອ້າຍນ້ອງກໍຊິເມືອທາງໃດ? ລາວເມືອທາງພີ້ແຫຼະ ທາງເຈົ້າອ້າຍເດີ ເຈົ້າຊິເມືອນີ້ບໍ່? ຍັງ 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 ເອົາກັບກ່ອນເດີ ເພາະວ່າເຮົາຕ່າງກັນນະ ແຍກກັນ ໄປຄົນລະເສັ້ນເນາະ ຄົນລະເສັ້ນເດີ ຄັນຊັ້ນກະຊິສວຍໂອກາດຖາມນີ້ເລີຍ ມື້ອື່ນໄປທາງໃດຕໍ່? ມື້ອື່ນບໍ່? ປະມານນີ້ ດຽວສົ່ງກັນເຂົ້າຫາກັນໃນກຸ່ມກໍໄດ້ ປຶບເລີຍກໍຈັ່ງຄ່ອຍໄປພຸ້ນເດີ ເພາະວ່າເຮົາຊິ ເອີ ແມ່ນແລ້ວ ນ້ອງສາລີຕິ ມື້ອື່ນນີ້ ເພາະວ່າ ເບົາມາຕອນເຊົ້າຊື່ ເບົາຍາວນັດຊ່າງ ຊິໄປເຄຍໄມ້ນ້ອງສາລີຫັ້ນນະ ເພິ່ນຊິໃຫ້ເຄຍໄມ້ຕົວມັນບະລິກກິກກອກຫັ້ນແຫຼະ ໃຫ້ມັນສະອາດ ດຽວຕັດບັ້ນໆເອົາຕາມ ໄປຫານ້ອງສາລີກ່ອນເລີຍບໍ່? ຊິມາພີ້ຕິ ມາວົນຫານ້ອງເດືອນ ມັນຈັ່ງວົນໄປພຸ້ນເນາະ ມາເບິ່ງຄວາມຄືບໜ້າຊ່າງເພິ່ນຢູ່ພີ້ ແລ້ວກໍຊິໄປພຸ້ນ ໄປພຸ້ນເລີຍກໍໄດ້ ໄປຖ່າຍ ຫຼືຊິແວະມານີ້ບໍ່? ແລ້ວມື້ຈັ່ງນັດກັນ ຕອນນັ້ນບໍ່ມີບັນຫາ ດຽວຈະສົ່ງເຂົ້າຫາກັນໃນກຸ່ມ ສະບາຍ ຫຼືວ່າໃຫ້ຂ້ອຍໄປຮັບບໍ່ ໄປວົນພຸ້ນບໍ່ ກໍໄດ້ຄືກັນ ໂອ້ ຄັນຢູ່ເຮືອນກໍໄດ້ ມາທາງນີ້ກໍບໍ່ເປັນຫຍັງ ເຮົາຊິໄປຖ້າຢູ່ຫັ້ນ ບໍ່ຕື່ນ ແນວໃດກໍໄດ້ນະ ໃຫ້ວົນໄປຮັບຢູ່ບ້ານກໍໄດ້ ບໍ່ມີບັນຫາ ກໍແນວໃດກໍວ່າກັນ ສົ່ງບອກກັນນຳກຸ່ມກໍໄດ້ ໂອເຄ ໂອເຄ ໄປໆ ມັນຊິເດິກ ໄປໆໆໆ ຂອບໃຈ ຂອບໃຈ ນ້ອງອອກກ່ອນເລີຍ ກັບກ່ອນເດີ ເບິ່ງດູ ເບິ່ງດູ ຕາລົດໄດ້ຊ່ຳໃດ ຕາລົດຮະ ໂອ້ຍ ໃກ້ເດ້ ອັນນີ້ຂະໜາດຊິຈີ້ຕາມຫຼັງເມືອ ໂອ້ ເຮັດ ດຽວເບິ່ງປິດໄຟກ່ອນ ສາຍຕານະ ໂອ້ ຮຸ່ງເຕີບ ເອີ ກໍໄດ້ຢູ່ ຮຸ່ງເຕີບຢູ່ ຮຸ່ງເຕີບຢູ່ ໄປ ກັບກ່ອນ ໂອເຄ ໂອເຄ ໄປ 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 ທາງປອດໄພ ດຽວອອກເຮືອນແລ້ວ ເຊັນຫາ ໂອເຄ ໄປ ໄປແລ້ວ ບ່າວນົງ ພີ່ນ້ອງເອີຍເນາະ ໄປ ໂອເຄເດີ ທາງນັ້ນ ໄປ ໄປໄດ້ທາງນີ້ເດີ ໂອເຄ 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 ຂອບໃຈ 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 ບ່າວຍາວຢູ່ທາງໃດບາດ? ຢູ່ລົດແລ້ວ ເຫັນ ໄປຢູ່ລົດພຸ້ນບໍ່? ເກືອບລືມ ໄປ ພີ່ນ້ອງ ບ່າວລີຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເນາະ ທາງຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນທີ່ເພິ່ນຊ່ອຍນ້ອງເດີມເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເປັນບັນຍາກາດການຮັບປະທານອາຫານຢູ່ເຮືອນນ້ອງເດີມຊ່ວງຄ່ຳໆ ຊ່ວງແລງໆເນາະ ກະດີມົກດີໃຈນຳ ທາງນ້ອງເດີມເພິ່ນກະໄດ້ເຮືອນໃໝ່ ແລ້ວກະຊາວບ້ານຊາວຊ່ອງ ຍາດຕິພີ່ນ້ອງເພິ່ນກະມາສະແດງຄວາມຍິນດີນຳ ກະເປັນພາບແຫ່ງຄວາມປີຕິຍິນດີເນາະ ສຳລັບຄອບຄົວນ້ອງເດີມ ກະເພິ່ນມາສະແດງຄວາມຍິນດີນຳ ກະດີໃຈຫຼາຍໆ. ສຳລັບຄລິບນີ້ເຮົາຂໍໂຕເດີນທາງກ່ອນ ມັນຄ່ຳມັນມືດແລ້ວ ຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍເດີພີ່ນ້ອງເດີ ມື້ອື່ນເຈີກັນໃໝ່ ໂດຍ.